ການລົບຂອງຢູທູບອັນນີ້ນີ້ ມີການແຈ້ງເຕືອນບໍ່ ທາງອີເມວອີຫຍັງ? ແລ້ວນ້ອງໄດ້ເຂົ້າໄປເບິ່ງບໍ່ ອັນກ່ຽວກັບການແຮັກຢູທູບ? ເຮົາໄປເຂົ້າເບິ່ງ ກະມີເຄື່ອງໜຶ່ງອີກ ທີ່ເຮົາເຫັນນະ ເຂົາເຈົ້າລົງຊື່ເຂົາໃຊ້ ເປັນໂທລະສັບເທັກໂນນີ້ແຫຼະ ເທັກໂນ K7. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ ກະເນື່ອງຈາກວ່າທ້ອງຟ້ານີ້ມືດຄຶ້ມ ຄືຕອນນີ້ກະຝົນຮຳເນາະ ກະຍັງຢູ່ບ້ານນີ້ແຫຼະ. ສຳລັບວັນນີ້ກະບໍ່ມີຫຍັງມາກມາຍ ຊິມາຕອບຄຳຖາມຂອງພີ່ໆ FC ຖາມມາເນາະ. ຄຳຖາມນັ້ນກະຄືຄຳຖາມກ່ຽວກັບອັນນັ້ນ ຊ່ອງຂອງນ້ອງຊາຍເນາະ ຊ່ອງຢູທູບຂອງເບົາຍືງນີ້ຫາຍໄປເນາະ. ຂ້ອຍກະບໍ່ຮູ້ວ່າຊ່ອງນ້ອງຊາຍຫັ້ນຍ້ອນອີຫຍັງມັນຈຶ່ງຖືກອັນຫາຍໄປ ຫຼືວ່າຖືກລົບເນາະ. ມີແຕ່ເຮົາຈະມາຟັງຈາກປາກຂອງເບົາຍືງເອງເນາະ. ເອົາ ເບົາຍືງເຂົ້າມານັ່ງເລີຍ. ເອົາ ສະບາຍດີ FC ເບິດທຸກຄູ່ທຸກຄົນ. ກະຄືຕອນນີ້ນີ້ເບົາຍືງກະບໍ່ມີຊ່ອງ ເພາະວ່າຊ່ອງເກົ່ານີ້ກະຖືກລົບໄປແລ້ວເນາະ. ແຕ່ວ່າສາເຫດທີ່ລົບອັນນີ້ເຮົາກະບໍ່ຮູ້ ໜ້າຈະແມ່ນເຮົານີ້ກະທຳຜິດ ຫຼືວ່າເຮັດບໍ່ຖືກຕາມຫຼັກເກນຊຸມຊົນຂອງເຂົາເຈົ້າ ຫຼືວ່າຂອງຢູທູບ. ກະເລີຍທາງລະບົບຢູທູບເພິ່ນກະຈະລົບຊ່ອງຂອງເຮົາອອກໄປ. ແລະ ການລົບຂອງຢູທູບອັນນີ້ນີ້ ມີການແຈ້ງເຕືອນບໍ່ ທາງອີເມວອີຫຍັງ? ກະມີທາງອີເມວ ກະຄືວັນທີ 26 ເດືອນ 6 ນີ້ແຫຼະ 2025 ເບົາຍືງກະກຳລັງຊິໄປອັບໂຫຼດຄລິບນີ້ແຫຼະ. ພໍດີເຂົ້າໄປເບິ່ງໃນແອັບຢູທູບຫັ້ນ ກະບໍ່ສາມາດເຂົ້າໄປເບິ່ງໄດ້ເນາະ. ແລ້ວກະເບົາຍືງກະເລີຍເຂົ້າມາເບິ່ງໃນຈີເມວເນາະ. ແລ້ວກະໃນຈີເມວຫັ້ນກະຈະມີຂໍ້ຄວາມເພິ່ນແຈ້ງມາວ່າ ຊ່ອງຂອງເບົາຍືງນີ້ ທາງລະບົບເພິ່ນຈະນຳອອກແລ້ວເນາະ. ເພິ່ນແຈ້ງແບບນັ້ນ ແລ້ວກະມີລາຍລະອຽດ ເພິ່ນຈະແຈ້ງວ່າເຮົານີ້ລະເມີດຫຼັກເກນຊຸມຊົນນີ້ແຫຼະ ເພິ່ນແຈ້ງມາ. ແລ້ວກະເບົາຍືງກະອຸທອນ ເພາະວ່າມີຊ່ອງທີ່ເຂົາເຈົ້າໃຫ້ອຸທອນ ແຕ່ວ່າເບົາຍືງກະອຸທອນເຂົ້າ ແລ້ວກະອຸທອນບໍ່ໄດ້. ເຂົ້າແອັບຢູທູບບໍ່ໄດ້ ແອັບຢູທູບສະຕູດິໂອກະເຂົ້າບໍ່ໄດ້ ກະເລີຍເບົາຍືງກະບໍ່ຈັກຊິເຮັດ. ຕອນນັ້ນກະຮູ້ສຶກແບບງົງເລີຍ ຄິດຫຍັງບໍ່ອອກ ເພາະວ່າຊ່ອງອັນນີ້ກະເປັນຊ່ອງທີ່ສຳຄັນສຳລັບເບົາຍືງ ຫຼືວ່າຄອບຄົວເນາະ. ເພາະວ່າບໍ່ສາມາດເຂົ້າໄດ້ ເບົາຍືງກະບໍ່ຈັກຊິເຮັດ ມີແຕ່ຫາວິທີທີ່ຈະຕິດຕໍ່ທາງຢູທູບເນາະ. ກະຄືເບົາຍືງກະເຂົ້າທາງຢູທູບຊ່ວຍເຫຼືອນີ້ແຫຼະ ການຕິດຕໍ່ທາງ ການຕິດຕໍ່ທາງຢູທູບ ກະເລີຍແຊັດເຂົ້າມາເຂົາເຈົ້າເນາະ. ແລ້ວກະເຂົາເຈົ້າກະຈະມີການຕວດສອບ ເຂົາຈະໃຫ້ເບົາຍືງນີ້ລໍຖ້າປະມານ 2 ວັນ ເພິ່ນຈະກວດສອບລາຍລະອຽດວ່າຊ່ອງຂອງເຮົາເປັນແນວໃດເນາະ. ແລະ ຕອນນີ້ນີ້ໄດ້ແລ້ວວ່າ 2 ວັນ? ກະຄືຕອນນີ້ກະມື້ວານນີ້ແຫຼະ ເບົາຍືງກະເຂົ້າໄປເບິ່ງອີກເນາະ. ຖືວ່າທາງລະບົບເພິ່ນກະແຈ້ງມາເນາະ ວ່າຊ່ອງຂອງເບົາຍືງນີ້ກະບໍ່ສາມາດດຳເນີນງານຕໍ່ໄປເນາະ. ທາງຢູທູບຈະລົບເປັນຢ່າງຖາວອນເລີຍ. ກະຄືແບບນັ້ນ ເບົາຍືງເຂົ້າມາເບິ່ງ ແລ້ວກະມາເບິ່ງອີເມວທີ່ເຂົາເຈົ້າແຈ້ງມາເນາະ. ກະຄືມື້ວານນີ້ກະໄດ້ຮັບຜົນທີ່ເຂົາເຈົ້າແຈ້ງມາເນາະ ວ່າຊ່ອງຂອງເບົາຍືງນີ້ຈະບໍ່ສາມາດດຳເນີນຕໍ່ໄປອີກເນາະ. ເພິ່ນຈະແຈ້ງແບບນັ້ນ. ສະແດງວ່າບໍ່ໄດ້ແລ້ວເນາະ. ແມ່ນ. ແລ້ວນ້ອງໄດ້ເຂົ້າໄປເບິ່ງບໍ່ ອັນກ່ຽວກັບການແຮັກຢູທູບອີຫຍັງ? ເຂົ້າ ຂົ້າໄປເບິ່ງໃນຢູທູບບໍ່ ວິທີເຂົາສອນ ຫຼືວ່າມີຄົນແບບວ່າໃສ່ຮ້າຍປ້າຍສີ? ກໍມີຢູ່ ເຮົາເຂົ້າເບິ່ງ ແຕ່ວ່າໃນໂທລະສັບຂອງເບົາຍືງກະ ເຮົາໄປເຂົ້າເບິ່ງ ກະມີເຄື່ອງໜຶ່ງອີກທີ່ເຮົາເຫັນນະ ເຂົາເຈົ້າລົງຊື່ເຂົາໃຊ້ ເປັນໂທລະສັບເທັກໂນນີ້ແຫຼະ ເທັກໂນ K7. ເຂົາເຈົ້າລົງຊື່ເຂົາໃຊ້ບັນຊີຂອງເບົາຍືງ ພໍດີເບົາຍືງກະເຫັນແບບນັ້ນ ກະເລີຍນຳອອກຈາກລະບົບຂອງໂທລະສັບເຂົາເຈົ້າ ຫຼືວ່າເຄື່ອງໂທລະສັບຂອງເຂົາເຈົ້າ. ກະມີແບບນັ້ນ ກະມີເຄສໜຶ່ງອີກເນາະ ທີ່ເບົາຍືງໄດ້ເຫັນເນາະ ແຕ່ວ່າເບົາຍືງກະບໍ່ແນ່ໃຈວ່າເປັນການແຮັກເກີ ຫຼືວ່າທາງລະບົບເພິ່ນຈະລົບ ເບົາຍືງກະບໍ່ໝັ້ນໃຈ. ກະມີຢູ່ເຄສໜຶ່ງທີ່ເບົາຍືງເຂົ້າໄປເບິ່ງ ກະມີຄົນເຂົ້າມາໃຊ້ ຫຼືວ່າລົງຊື່ເຂົ້າໃຊ້ບັນຊີຂອງເບົາຍືງ. ກໍມີໂອກາດຄືກັນໃດ໋ ຕົວນັ້ນກໍມີສ່ວນເນາະ ແຕ່ເຮົາກໍບໍ່ແນ່ໃຈເນາະ ເພາະວ່ານີ້ກໍຢູທູບເພິ່ນແຈ້ງມາວ່າຜິດອັນຫຼັກເກນຊຸມຊົນເນາະ ແບບວ່າຢູທູບກໍບໍ່ໄດ້ບອກລາຍລະອຽດແບບຈະແຈ້ງ ບໍ່ໄດ້ບອກເຈາະຈົງວ່າເຮົາຜິດອັນນີ້ອັນນັ້ນເນາະ ມີແຕ່ເພິ່ນຈະລົບເລີຍເນາະ. ແລະ ຢາກຖາມອີກ ຄວາມຮູ້ສຶກທີ່ຊ່ອງຢູທູບຫາຍໄປນີ້ ເບົາຍືງຮູ້ສຶກຈັ່ງໃດ? ອັນນີ້ກະທຸກຄົນກະໜ້າຈະຮູ້ແຫຼະ ເພາະວ່າສິ່ງທີ່ເຮົາມັກ ເຮົາຊອບນີ້ ຖ້າວ່າມັນຫາຍໄປ ເຮົາກະຮູ້ສຶກເສຍໃຈແຫຼະ. ກະຄື 3-4 ມື້ທີ່ແລ້ວນີ້ກະເຮັດຫຍັງກະບໍ່ຄ່ອຍຖືກເນາະ ເພາະວ່າຄິດແຕ່ເລື່ອງຊ່ອງຢູທູບທີ່ຫາຍໄປນີ້ແຫຼະ. ເພາະວ່າຊ່ອງຢູທູບອັນນີ້ກະເປັນອາຊີບໜຶ່ງທີ່ເບົາຍືງມັກ ແລ້ວກະບັນຫາສຳຄັນກະຄືຊ່ອງຢູທູບນີ້ແມ່ນເຮັດໃຫ້ຄອບຄົວເບົາຍືງຜ່ານມາຮອດຈຸດນີ້ເນາະ ກະຄືຊ່ອງຢູທູບອັນນີ້ກະສາມາດສ້າງລາຍໄດ້ເລັກໆນ້ອຍໆ ເຖິງວ່າຈະບໍ່ຫຼາຍກໍຕາມເນາະ ມັນຈະສ້າງໃຫ້ເຮົານີ້ສ້າງລາຍໄດ້ພໍໄດ້ຊື້ອຸປະກອນການໃຊ້ພາຍໃນເຮືອນພາຍໃນບ້ານນີ້ແຫຼະ. ແມ່ນ ກະເປັນຕົ້ນກະແມ່ນການຊື້ເກືອແປ້ງນົວແຫຼະ ປະມານນັ້ນແຫຼະ ພໍໄດ້ຊື້ເກືອແປ້ງນົວເນາະ. ກະຮູ້ສຶກເສຍໃຈນີ້ແຫຼະ 2-3 ມື້ທີ່ແລ້ວອັນນີ້ກະເຮັດອີ່ຫຍັງກະລຳບາກໃຈ ເພາະວ່າຊ່ອງຂອງເບົາຍືງນີ້ຫາຍໄປ ເພາະວ່າເຮົາຄິດວ່າຖ້າວ່າຊ່ອງຢູທູບອັນນີ້ຫາຍໄປ ກະບໍ່ຮູ້ທາງໃດທີ່ເຮົາຈະຫາເງິນໄດ້ແບບນັ້ນ. ແມ່ນ ແມ່ນ ເພາະວ່າເຮົານີ້ມີຄວາມສາມາດເລັກໆນ້ອຍໆ ທີ່ເຮົາຫາເງິນໄດ້ທາງນີ້ເນາະ ເພາະວ່າທາງອື່ນເຮົາກະຫາບໍ່ໄດ້. ແມ່ນ ກະຮູ້ສຶກເສຍໃຈນີ້ແຫຼະ ແຕ່ວ່າເສຍໃຈກະເຮັດຫຍັງບໍ່ໄດ້ ເພາະວ່າສິ່ງທີ່ລົບໄປແລ້ວເຮົາກະບໍ່ສາມາດແກ້ໄຂໄດ້ເນາະ. ສິ່ງທີ່ເຮົາສາມາດເຮັດໄດ້ກະຄືເຮົາຈະເລີ່ມຕົ້ນໃໝ່ເນາະ ຫຼືວ່າສ້າງຊ່ອງໃໝ່ນີ້ແຫຼະ. ແມ່ນ ເຮົາຕ້ອງໄດ້ເຮັດແບບນັ້ນ ເພາະວ່າສິ່ງທີ່ອະດີດເຮົາກະບໍ່ສາມາດເຮັດໄປແລ້ວ ມີແຕ່ເຮົາກະທຳໃຈນີ້ແຫຼະ ທຳໃຈຍອມຮັບ ເລີ່ມຕົ້ນໃໝ່. ເຮົາກະເສຍໃຈກັບນ້ອງຊາຍຫັ້ນແຫຼະ ທີ່ອັນຊ່ອງຢູທູບຫາຍໄປເນາະ ຫຼືວ່າຢູທູບຖືກລົບເນາະ ກະຮູ້ສຶກເສຍໃຈ ແລ້ວກະສົງສານນ້ອງຊາຍເນາະ ເພາະວ່າອາຊີບການເຮັດຢູທູບອັນນີ້ກະອາຊີບໜຶ່ງເນາະ ທີ່ເຮົາຫາລາຍໄດ້ ເຖິງອາດຈະບໍ່ຫຼາຍກໍຕາມເນາະ ກະພໍສ່ຳມີເງິນຊື້ເກືອແປ້ງນົວເນາະ. ແລ້ວກະນ້ອງຊາຍນີ້ມີຊ່ອງແລ້ວບໍ່? ມີແລ້ວ ເຮົາກະຫາກະຕັ້ງມື້ວານມື້ຊືນນີ້ແຫຼະ ຕັ້ງຊ່ອງໃໝ່ໆນະ ກະຄືຊ່ອງທີ່ເຮົາຕັ້ງອັນນີ້ກະແບບດຽວແຫຼະ ຄືຊ່ອງທີ່ຫາຍໄປແລ້ວເນາະ. ຊື່ຊ່ອງກະຊື່ເບົາຍືງນີ້ແຫຼະ. ຊື່ເບົາຍືງ ຊື່ຊ່ອງ ແຕ່ເຮົາຊິໂຊໃສ່ໜ້າຈໍເລີຍເນາະ ທຸກຄົນສາມາດເຂົ້າໄປເບິ່ງໄປຊົມ ຫຼືວ່າໄປຕິດຕາມໃນຊ່ອງໃໝ່ຂອງນ້ອງຊາຍເນາະ ເພື່ອເພິ່ນຈະໄດ້ມີກຳລັງໃຈເຮັດຄລິບໃໝ່ໆຂຶ້ນມາເນາະ ໄດ້ສູ້ຕໍ່ໄປ. ຫວັງວ່າພີ່ໆ FC ເບິດສູ່ຜູ້ສູ່ຄົນກະສົງສານເບົາຍືງເນາະ ເພື່ອເພິ່ນໄດ້ສູ້ຕໍ່ໄປ ເຖິງວ່າຕອນນີ້ອາດຈະບໍ່ໄດ້ເງິນກໍຕາມ ຖ້າວ່າຜ່ານກົດຢູທູບ ໜ້າຈະມີໂອກາດໄດ້ສ້າງ ລາຍໄດ້ໃໝ່ອີກເນາະ. ແລະ ບ່າວຍືງມີຫຍັງອີກຊິເວົ້າ? ກໍຄືຢາກຝາກໃຫ້ FC ທຸກຄົນເນາະ ທາງຊ່ອງອ້າຍຫຍັບ ຫຼືວ່າທາງຊ່ອງບ່າວຍືງ ທີ່ FC ໃນຊ່ອງເກົ່າເນາະ ກໍຂໍຢາກຝາກໃຫ້ເຂົ້າມາໃຫ້ກຳລັງໃຈ ຫຼືວ່າມາຕິດຕາມຮັບຊົມເນາະ. ສຳລັບຊ່ອງເກົ່າ ຫຼືວ່າທີ່ຂ້ອຍໄດ້ລົບໄປແລ້ວເນາະ ກໍຕ້ອງຂໍໂທດຂໍອະໄພທີ່ເຮັດໃຫ້ທຸກຄົນຜິດຫວັງ ເພາະວ່າຊ່ອງເກົ່າຫັ້ນກະບໍ່ແມ່ນອື່ນ ມັນເປັນຄວາມຜິດຂອງເຮົາເອງນີ້ແຫຼະ ເພາະວ່າເຮົາເຮັດສິ່ງທີ່ບໍ່ຖືກກັບທາງລະບົບເພິ່ນ ເພິ່ນກະໄດ້ນຳຊ່ອງຂອງເຮົາອອກໄປ ຖືວ່າຂ້ອຍກໍຕ້ອງຂໍໂທດຂໍອະໄພເນາະ ທີ່ເຮັດໃຫ້ທຸກຄົນຜິດຫວັງເນາະ. ແຕ່ວ່ານັບແຕ່ນີ້ເປັນຕົ້ນໄປເນາະ ບ່າວຍືງກະຊິມີຊ່ອງໃໝ່ເນາະ ແລ້ວກະຢາກໃຫ້ທຸກໆ FC ທີ່ຄອຍຕິດຕາມຮັບຊົມ ກະຢ່າລືມເຂົ້າໄປກົດໄລກົດແຊ ຫຼືວ່າເຂົ້າໄປຕິດຕາມທາງຊ່ອງໃໝ່ເນາະ ກະຄືທີ່ຂ້ອຍໄດ້ເວົ້າໄປແລ້ວເນາະ ຊື່ຊ່ອງກະຄືຊ່ອງບ່າວຍືງຕາມເດີມນີ້ແຫຼະ. ແມ່ນ. ແລ້ວກະຕ້ອງຂໍຂອບອົກຂອບໃຈທຸກຄົນທີ່ຄອຍໃຫ້ກຳລັງໃຈມາຕະຫຼອດເນາະ ທາງຊ່ອງເກົ່າຫັ້ນເນາະ ກະຢາກໃຫ້ມາໃຫ້ກຳລັງໃຈອີກທາງຊ່ອງໃໝ່ທີ່ສ້າງຂຶ້ນມາເນາະ ເພື່ອໃຫ້ບ່າວຍືງມີກຳລັງໃຈໃນການເຮັດຊ່ອງຢູທູບ ຫຼືວ່າເຮັດຄລິບຕໍ່ໆໄປເນາະ. ກໍຖືວ່າບ່າວຍືງກໍໄດ້ຂໍກຳລັງໃຈຈາກພີ່ໆ FC ເບິດສູ່ຄູ່ສູ່ຄົນເນາະ. ຈັ່ງໃດກໍເຮົາກໍຊິຂໍຄວາມຊ່ວຍເຫຼືອຫັ້ນແຫຼະ ຢາກໃຫ້ພີ່ໆ FC ມາໃຫ້ກຳລັງໃຈໃຫ້ເພິ່ນແດ່ເນາະ ເພື່ອເພິ່ນບໍ່ໃຫ້ຄຽດຫຼາຍເນາະ. ຄືປັດຈຸບັນນີ້ເຮົາກໍເບິ່ງບ່າວຍືງນີ້ແບບເຫງົາໆ ເສົ້າໆເນາະ ເສຍໃຈເນາະ ເນື່ອງຈາກວ່າຊ່ອງຢູທູບຫາຍໄປເນາະ ແລ້ວກະພີ່ໆ FC ບາງຄົນກໍວ່າຄິດຮອດບ່າວຍືງເນາະ. ຜ່ານມານີ້ເຄີຍເບິ່ງຄລິບຂອງບ່າວຍືງແລ້ວ ແລ້ວກໍມາເບິ່ງຂອງບ່າວຫຍັບອີກເນາະ ແຕ່ຕອນນີ້ນີ້ບໍ່ເຫັນແລ້ວຄລິບບ່າວຍືງ ກໍເລີຍວັນນີ້ແຫຼະ ເຮົາມີໂອກາດພາບ່າວຍືງມາແນະນຳໃໝ່ ແລ້ວກໍມາສະເໜີອີກຊ່ອງໃໝ່ໃຫ້ທຸກຄົນໄດ້ໄປຕິດຕາມໄດ້ເບິ່ງ. ແລ້ວກໍສຳລັບຄລິບນີ້ເຮົາກໍຊິເບິດພຽງເທົ່ານີ້ແຫຼະເນາະ ການພາບ່າວຍືງມາແນະນຳຊ່ອງໃໝ່ ແລ້ວກໍເຮົາກໍບໍ່ມີຫຍັງຊິຕອບແທນໄດ້ ມີແຕ່ຊິສົ່ງຄຳຂອບອົກຂອບໃຈ ຫຼືວ່າຄຳອວຍພອນ ແລະ ຢາກອວຍພອນໃຫ້ພີ່ໆ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆເນາະ ທີ່ຄອຍເຕີມເຕັມໃຫ້ກຳລັງໃຈມາຕະຫຼອດໃຫ້ແກ່ພວກເຮົາສອງຄົນ. ເອົາ ຈັ່ງໃດກໍຂໍຂອບໃຈຫຼາຍໆອີກຄັ້ງ. ຂອບໃຈຫຼາຍໆ.